ເອົາເນາະ ມື້ນີ້ກໍຂໍກ່າວສຳບາຍສະບາຍດີເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍຊິມາສອນສ້າງລາຍໄດ້ຈາກຢູທູບເນາະ. ຂັ້ນຕອນທຳອິດເຮົາກໍມາທີ່ການຕັ້ງຄ່າເດ້ເນາະ. ນີ້ ກົດເຂົ້າໄປ ກໍເລື່ອນລົງມາກໍຊິເຫັນຄຳວ່າບັນຊີເນາະ. ກົດຜິດ ບັນຊີ ແລ້ວກໍມາກົດທີ່ເພີ່ມບັນຊີເນາະ. ກົດຄຳວ່າກູເກີເນາະ. ເຮົາຖ້າແປັບໜຶ່ງ. ພໍມາຮອດໜ້ານີ້ເນາະ ໃຜມີອີເມວໃສ່ໄປໂລດເນາະ. ໃຜບໍ່ທັນມີຊ່ອງຢູທູບກະກົດສ້າງອີເມວໃໝ່ເນາະ. ຊື່ຕົງນີ້ກະຊິເປັນຊື່ບ່ອນເຮົາ ຊື່ຊ່ອງຢູທູບເຮົາເດ້ເນາະ. ດຽວຂ້ອຍໃສ່ເປັນມາຍຄອບ ໝາຍເລກມືຖືເນາະ. ກົດຖັດໄປເລີຍເນາະ ກໍຢືນຢັນ. ຂໍຕັດຄລິບໄປຕອນໃສ່ລະຫັດແລ້ວເນາະ. ເຮົາໃສ່ໂຕລະຫັດໂຕເພິ່ນສົ່ງມາໃຫ້ແລ້ວເນາະ ມັນກໍຊິມາໜ້ານີ້. ຕົງນີ້ເຮົາກໍໃສ່ວັນເດືອນປີເກີດເຮົາເອງເນາະ. ໂຕປີເນາະ ສຳຄັນທີ່ສຸດ ປີນີ້ ເຮົາຕ້ອງຕັ້ງອາຍຸໃຫ້ເກີນ 18 ປີ. ຖ້າຕັ້ງບໍ່ເກີນຈະສະໝັກບັນຊີແອັດເຊນບໍ່ໄດ້ເນາະ. ກົດຖັດໄປເລີຍ. ຕົວນີ້ອີເມວໃສ່ເນາະ. ກົດຖັດໄປເລີຍເນາະ. ບໍ່ຜ່ານ ສ້າງລະຫັດຜ່ານເນາະ. ຕົວນີ້ກໍຊິຕັດຕອນໃສ່ລະຫັດຜ່ານແລ້ວເນາະ. ເຮົາໃສ່ລະຫັດຜ່ານແລ້ວ ເຮົາກໍກົດຖັດໄປເລີຍເນາະ. ກົດໂອເຄເນາະ ທາງລຸ່ມ. ລໍຖ້າລະຫັດເນາະ. ດຽວຂໍຕັດຕອນໃສ່ລະຫັດຜ່ານແລ້ວເນາະ. ເຮົາໃສ່ລະຫັດຜ່ານແລ້ວເນາະ ເຮົາກໍມາກົດທີ່ສັນຍອມຮັບເນາະ. ກົດໄປ ກົດຖັດໄປເລີຍເນາະ. ລໍຖ້າຄາວໜຶ່ງເນາະ. ກົດດຳເນີນການຕໍ່ເລີຍເນາະ. ເຮົາສ້າງບັນຊີແລ້ວ ເຮົາກໍອອກມາຕົງນີ້. ກູເກີເນາະ ກົດເຂົ້າໄປ. ພິມຄຳວ່າກູເກີ. ລໍຖ້າຄາວໜຶ່ງເນາະ. ແລ້ວກໍມາຕົງນີ້ເນາະ ນີ້ ລົງຊື່ເຂົ້າສູ່ລະບົບເນາະ. ກົດລົງໄປເລີຍ ກົດເລີຍ. ແລ້ວກໍໃສ່ອີເມວຕົວເຮົາສ້າງຢ່າເນາະ. ຄາວໜຶ່ງກ່ອນ. ແລ້ວກົດຖັດໄປເລີຍເນາະ. ລະຫັດຜ່ານເນາະ ລະຫັດຜ່ານອີເມວຕົວນີ້ເຮົານີ້ແຫຼະ. ດຽວຂໍຕັດໄປຕອນໃສ່ລະຫັດຜ່ານ. ໃສ່ລະຫັດຜ່ານແລ້ວ ເຮົາກົດຖັດໄປເລີຍເນາະ. ແລ້ວກົດຕົງນີ້ເນາະ. ກົດຂ້າງລ່າງນີ້ເນາະ. ນີ້ ພໍເຮົາລົງຊື່ເຂົ້າໃສ່ແລ້ວເນາະ ເຮົາກໍມາອອກມາທີ່ນີ້ເນາະ. ໂຕ ຕົງນີ້ຈະເປັນແອັບສ້າງລາຍໄດ້ຂອງຂ້ອຍເບິດເນາະ ແຕ່ຫຼັກໆກໍໃຊ້ນີ້ແຫຼະ Google Chrome ນີ້ແຫຼະ ກົດເຂົ້າໄປເນາະ. ໃຜບໍ່ມີກໍບໍ່ຕ້ອງເຮັດເນາະ ກົດຖັດໄປເລີຍ ແລ້ວກໍມາເລືອກອີເມວຕົວເຮົາສ້າງຂອງຍາຍເນາະ ກົດຕົກລົງເນາະ. ແລ້ວກໍມາພິມຄຳວ່າ www YouTube ເນາະ. ແລ້ວກໍມາກົດຕົວນີ້ເນາະ ສາມຈຸດ ສາມຈຸດ ຄລິກເຂົ້າໄປເນາະ. ຂອງໃຜທີ່ວ່າບໍ່ທັນໃສ່ການຕັ້ງຄ່າເນາະ ມັນຊິມີຄຳວ່າລົງຊື່ເຂົ້າໃຊ້ນີ້ເນາະ ກົດເຂົ້າໄປ. ພໍກົດເຂົ້າໄປແລ້ວ ມັນຊິອອກມາເປັນໜ້ານີ້ຄືເກົ່າເນາະ ກົດເຂົ້າມາຕົວນີ້ເປັນສາມຈຸດຄືເກົ່າ ກະມາກົດເດສທັອບເນາະ. ລໍຖ້າສັກຄູ່ເນາະ ແລ້ວກໍມາກົດຕົວນີ້ເນາະ. ກົດເຂົ້າໄປເນາະ. ດຽວຂໍຕັດຄລິບໄປຕອນໃສ່ອີເມວແລ້ວເນາະ. ກັບມາໜ້າເກົ່າກ່ອນເນາະ ຢ່າໃຫ້ລືມ ກົດມານີ້ເນາະ ລົງຊື່ເຂົ້າໃຊ້ກ່ອນ. ໄດ້ແລ້ວເນາະ ແລ້ວກໍມາກົດໝ່ອງເກົ່າເນາະ ກົດບັນຊີທີ່ເຮົາສ້າງຫັ້ນແຫຼະ ຜູ້ຕິດຕາມສູນໄດ້ ກົດສະຕູດິໂອເນາະ ກໍມາສ້າງຊ່ອງເນາະ ກົດໄປ. ຕົວນີ້ຊື່ມັນຈະເປັນຊື່ລາຍການເນາະ ຫຼືວ່າຊື່ຊ່ອງເຮົານີ້ ສ້າງຊ່ອງ. ຍັງບໍ່ທັນມີວິດີໂອເນາະ ເພາະວ່າເຮົາກຳລັງສ້າງຊ່ອງໃໝ່. ກົດມາຕົງນີ້ເນາະ ລືມບອກໄປເນາະ ມັນຊິມີອັນນັ້ນເນາະ ແອັບ YouTube ເນາະ ຂຶ້ນມາ ເດ້ງມານີ້ ກົດຕິດຕັ້ງໄປຊະ. ຖ້າບໍ່ຢາກຕິດຕັ້ງກໍແລ້ວເນາະ ໃຜບໍ່ຢາກໄດ້ເງິນກໍ ເວົ້າງ່າຍໆເລີຍເນາະ ກົດເຂົ້າມາທີ່ຊ່ອງ. ບັນຫາໂລກແຕກທີ່ສຸດຂອງຄົນລາວເນາະ ກໍຄືໄມ່ມີສິດເນາະ. ໃຜບໍ່ເຊື່ອລອງສະໝັກເບິ່ງໂລດຄືຂ້ອຍນີ້. ຂັ້ນຕອນທຳອິດມາກົດຢືນຢັນເນາະ ກະເລືອກຕົວໃດກໍໄດ້ທັງສອງອັນ ບໍ່ມີໃຜຮ້າຍດອກເນາະ. ກົດໄປ ໃສ່ເບີເນາະ ເບີເຈົ້າຫັ້ນແຫຼະ. ກົດສົ່ງເນາະ. ລໍຖ້າລະຫັດຫົກຫຼັກຄາວໜຶ່ງເນາະ. ມາແລ້ວເນາະ. ແລ້ວກໍກົດສົ່ງໄປເລີຍເນາະ. ມາຕົວນີ້ກໍກົດ ຮອດນີ້ກໍດຳເນີນການຕໍ່ເນາະ. ຍັງບໍ່ໄດ້ຢູ່ເນາະ ຍັງບໍ່ທັນມີສິດ. ດຽວຂ້ອຍຊິເຮັດໃຫ້ມັນມີສິດເນາະ. ຂັ້ນແລກມານີ້ ປະເທດ ປະເທດໄທເນາະ ກົດໄປ. ຕອນທີສອງ ຢ້ານໃຜບໍ່ເຂົ້າໃຈກໍຊິໃສ່ພາສາລາວເອົາເນາະ. ໃສ່ລະ ນີ້ ບໍ່ມີສິດຮັບ. ໃຫ້ທຸກທ່ານເຂົ້າມາຕົວນີ້ກ່ອນເນາະ. ຂັ້ນສູງ ກົດໄປເນາະ. ນີ້ ດຽວມາປ່ຽນຕົວນີ້ເນາະ ປະເທດເນາະ ນີ້ປະເທດ ປະເທດຫວຽດນາມບໍ່ ຈະຢູ່ປະເທດຫວຽດນາມ ຈະໃສ່ຫວຽດນາມ ກໍຢູ່ປະເທດລາວເນາະ. ແຕ່ໃຜຢາກໄດ້ເງິນກໍຕ້ອງໃສ່ປະເທດໄທເນາະ. ດຽວຫາປະເທດໄທຂໍ້ໜຶ່ງ ນີ້ ກົດໄປເນາະ. ແລ້ວມາກົດຕົວນີ້ເນາະ. ຖ້າບໍ່ກົດຕົວນີ້ເພິ່ນຊິບໍ່ເປີດໃຫ້ ອັນນີ້ເດ້ ຫຍຸ້ງຂີ້ເດ້ນີ້. ກົດບັນທຶກ ກົດໄປ. ດຽວເຮົາກໍມາກົດສະຖານະ ແລະ ຄຸນສົມບັດເນາະ. ນີ້ເດ ມາແລ້ວ ສ້າງລາຍໄດ້ມີສິດຮັບເນາະ. ຂັ້ນຕອນທຳອິດເນາະ ກົດເປີດໃຊ້ງານໄປເລີຍ. ມາຮອດນີ້ເນາະ ກົດເລີ່ມຕົ້ນ ເຮັດແບບໄວໆເລີຍເນາະ ຈັກໜ່ອຍຄລິບມັນຊິຍາວ ຈັກໜ່ອຍຊິໂດນດ່າອີກ. ຕິກເບີ 3 ເນາະ. ໃຜບໍ່ທັນອ່ານກໍອ່ານຊະໂຕນີ້ ເຈົ້າໜ້າຈະເຮັດຜິດນັ້ນຜິດນີ້ ຈະບໍ່ໄດ້ເງິນອີກ. ຂໍຍອມຮັບເນາະ ກົດໄປເລີຍ. ມາສູ່ຂັ້ນຕອນທີສອງເນາະ ສະໝັກບັນຊີ AdSense ເນາະ. ກົດເລີ່ມເລີຍເນາະ ເລີ່ມຕົ້ນ. ມາຮອດນີ້ ອັນນີ້ກະຕໍ່ໄປເນາະ ກົດຕໍ່ໄປ. ແລ້ວກໍມາກົດບັນຊີ YouTube ເຮົາແຫຼະເນາະ ນີ້ເນາະ ຂອງຂ້ອຍກະ My Pop Poppy Seven. ມາຮອດນີ້ເນາະ ກົດຕິກອັນທຳອິດເລີຍເນາະ ຕິກໄປ. ຄືບໍ່ກົດໃຫ້ວະ? ເລືອກປະເທດເນາະ. ຫາປະເທດລາວເນາະ ນີ້ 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 ມາຕິກຕົວນີ້ເນາະ ແລ້ວກະສ້າງບັນຊີເລີຍ. ຖ້າຄາວໜຶ່ງເນາະ ແລ້ວກໍກົດເລີ່ມຕົ້ນເລີຍເນາະ. ມາຮອດນີ້ ຕ້ອງໃສ່ໃຫ້ຖືກຕ້ອງເນາະ ໃສ່ບໍ່ຖືກຕ້ອງບໍ່ໄດ້ເງິນແທ້ໆ. ເບະຈະໄດ້ນີ້ ບັນທັດ 1 ບັນທັດ 2 ລະຫັດໄປສະນີ ເມືອງເນາະ ໝາຍເລກໂທລະສັບ ໃສ່ແລ້ວກົດສົ່ງເລີຍເນາະ. ຂ້ອຍຕັດຄລິບຕອນໃສ່ແລ້ວເນາະ.